ຊສົມບູນ ຕອນເຊົ້າໆ ຈະມີເມກໝອກປົກຄຸມເປັນຕາມທຳມະດາຂອງເຂດພູສູງເນາະ. ຈາກນີ້ໄປແຂວງໄຊສົມບູນປະມານ 28 ຫຼືວ່າ 29 ກິໂລແມັດນີ້ແຫຼະ. ຕົ້ມ ແຖວນີ້ແມ່ນບ້ານຫຍັງແຖວນີ້ ຮູ້ບໍ່? ບ້ານນາໝູ່. ກາຍນີ້ໄປປະມານອີກ 2 ກິໂລ ປະມານ 2 ກິໂລນີ້ແຫຼະ ຊິໄປຮອດບ້ານນ້ຳຍ້ອນ. ແມ່ນນະໂມຕັດສະເດ້. ບ້ານແຖວນີ້ກໍຈະເປັນບ້ານປະສົມ ສ່ວນຫຼາຍກໍໄດ້ມີບ້ານ ກໍຈະມີຫຼາຍຊົນເຜົ່າ ກໍຄືມີຂະມຸຢູ່ນຳແດ່ ລາວ ແລ້ວກໍຈະມີມົ້ງຢູ່ນຳ. ຄືຈະເປັນບໍລິເວນນັ້ນ ພູເບ້ຍເນາະ ຫຼືວ່າພູຄຳ. ຄວາມຈິງພູເບ້ຍຫັ້ນພຸ້ນ ລ້ຽວໄປໄກໆພຸ້ນແຫຼະ. ພາບບັນຍາກາດຕອນເຊົ້າໆ ທະເລໝອກກຳລັງຂຶ້ນ. ມື້ນີ້ນີ້ຕາເວັນບໍ່ເຫັນເລີຍມື້ນີ້. ເອົາ ຝາກພາບບັນຍາກາດໄປໃຫ້ຄົນທາງພຸ້ນເດີ ທາງວຽງຈັນ ສ່ວນຫຼາຍບໍ່ຄ່ອຍໄດ້ເຫັນສະພາບບັນຍາກາດແບບນີ້ຢູ່ໃນເມືອງ. ຜູ້ໃດຢາກເຫັນລະຕ້ອງອອກໄປແຖວນອກໆ ໂດຍສະເພາະແຂວງພາກເໜືອ ຫຼືວ່າໄຊສົມບູນ ຊຽງຂວາງ ຈັ່ງຊີ້ເນາະ ຫຼືວ່າອຸດົມໄຊ ກະຈະໄດ້ເຫັນຢູ່ທະເລໝອກຫັ້ນນະເນາະ ຫຼືວ່າແຖວພູຄູນ. ແຖວວຽງຈັນນີ້ສ່ວນຫຼາຍກໍຈະຮ້ອນຢ່າງດຽວ ສ່ວນຫຼາຍກໍໄດ້ເນາະ. ມາຮອດຊ່ວງລະດູຝົນແລ້ວ ຕອນເຊົ້າຕາເວັນບໍ່ຄ່ອຍໄດ້ເຫັນ ແຕ່ກໍຍັງເຫັນໜ້ອຍໜຶ່ງອີເຈນັ້ນພຸ້ນ. ຄວາມຈິງຕາເວັນຂຶ້ນແລ້ວ ດຽວນີ້ກະປະມານ 6 ໂມງເຄິ່ງ 6 ໂມງປາຍ 15. ບໍ່ເຫັນເລີຍ ໄປກໍໄດ້. ນີ້ຄືທາງເຂົ້າໄຊສົມບູນເນາະ ແຂວງໄຊສົມບູນ 27 ກິໂລແມັດ. ແຕ່ວ່າບັນຍາກາດຕອນເຊົ້າກໍຄືເມກໝອກປົກຄຸມເລີຍ ບໍ່ເຫັນຮອດປ້າຍ.